ວັດ, ຕົກໃສ່ເຮືອນ, ຕົກໃສ່ປະຊາຊົນ, ແລ້ວແຕ່ມັນ. ໂດຣນມັນຈັດການເອງມັນ, ມັນໄປເອງມັນ ແບບບໍ່ແມ່ນມະນຸດຄຸມ. ຢູເຄຣນເຂົາຈະເຮັດແບບນັ້ນ, ເຂົາມີສອງຈັງຫວະ. ໂດຣນແບບນັ້ນເຂົາກໍຜະລິດໄວ້ ແລ້ວເຂົາກໍມີບ່ອນລັອກ ບ່ອນຄອນໂທຣນ ວ່າຈະໄປແບບປ່ອຍໄປເລີຍໆບໍ ຫຼືຈະຄຸມ ນີ້ ແລະຈະຈັດການແບບບໍ່ມີສົນໃຈວ່າມະນຸດ, ບໍ່ມີນ້ຳໃຈ, ບໍ່ມີສົງສານ, ບໍ່ມີເມດຕາເລີຍ. ເຈົ້າຊິຍອມ, ເຈົ້າຊິບໍ່ຍອມ, ເຈົ້າຊິຂາກຸດແຂ້ງຂາດຢູ່ໃນບັງເກີກໍບໍ່ສົນ. ແຕ່ວ່າຖ້າຄົນຄຸມນັ້ນເຫັນຄົນເຈັບ ຈະບໍ່ຊ້ຳ, ຈະບໍ່ຊ້ຳ, ຈະມາຖິ້ມນ້ຳໃຫ້, ຖິ້ມອາຫານໃຫ້, ແລ້ວບອກ ຂຽນຈົດໝາຍໃຫ້ຄານໄປ, ຄານໄປສະຫວາມິພັກ ວ່າບ່ອນໃດ ທະຫານຢູເຄຣນຢູ່ບ່ອນໃດ ເຈົ້າໄປສະຫວາມິພັກບ່ອນນັ້ນ. ຂຽນໜັງສືລົງໄປບອກເດ້, ໂດຣນໄປບອກເດ້ ວ່າໃຫ້ເຈົ້າຄານໄປ, ເຈົ້າຍົກທຸງຂາວໄປຮອດບ່ອນນັ້ນແລ້ວ ມັນຊິມີບ່ອນຄົນມາຮັບເອົາເຈົ້າ. ນີ້ ໂດຣນກໍຍັງ ໂດຣນຄົນຄຸມມັນຍັງມີມະນຸດສະທຳ, ມັນຍັງມີຄວາມເຫັນອົກເຫັນໃຈ. ແຕ່ໂດຣນ AI ນັ້ນ ຈະບໍ່ໄດ້ສົນມະນຸດ, ບໍ່ໄດ້ສົນຟ້າສົນໄຟ, ບໍ່ໄດ້ສົນພໍ່ສົນແມ່ໃຜ, ກູລົງຕຳຢ່າງດຽວ, ບຶ້ມຢ່າງດຽວ. ຊິຍອມກໍຕາຍ, ບໍ່ຍອມກໍຕາຍໂຕນັ້ນ. ຢູເຄຣນໂຈະໄວ້ຫັ້ນກ່ອນ ຄວາມມີມະນຸດສະທຳເຂົາ, ແຕ່ບັກໂປຕີນບໍ່ສົນ, ວັດກໍລະເບີດ, ລົດໂຮງຮຽນກໍລະເບີດ, ຕຶກເດັກນ້ອຍກໍລະເບີດ, ບໍ່ສົນໃຈ. ບັກໂປຕີນນີ້ໂຫດກວ່າ AI, ປ່າເຖື່ອນກວ່າ AI, ວ່າແຕ່ໂຕເອງເຮັດໄດ້. ແມ້ແຕ່ທະຫານໂຕເອງ ມັນກໍເຂັ່ນຂ້າຮາວີ, ຍິງທະຫານໂຕເອງຕາຍເປັນໝື່ນແລ້ວ. ຜູ້ໃດກັບ ຜູ້ໃດແຕກທັບ ມັນຍິງຖິ້ມໝົດ ບັກໂປຕີນ. ຈະເປັນທະຫານລາວ, ຈະເປັນທະຫານອິນເດຍ, ຈະເປັນທະຫານຊາດໃດກໍຢ່າ, ກັບຄືນໄປມັນລຳໂລດ, ມັນໃຫ້ພວກທະຫານນັ້ນເຊເຊນຫັ້ນນະ, ພວກຮາມັດຫັ້ນນະ, ພວກອັກມັດຫັ້ນນະ, ພວກອັກມັດຫັ້ນນະ, ມັນຍິງຖິ້ມໂລດ. ມັນມອບໃຫ້ທະຫານບັກກາດີຣອບ ຢູ່ທາງຫຼັງແລ້ວຍິງຖິ້ມ. ນີ້ຄືຄວາມປ່າເຖື່ອນຂອງພວກຜະເດັດການໂຊວຽດ, ຣັດເຊຍ, ຈີນ ແລະ ເຊເຊນ. ແຕ່ວ່າເຂົາຈັບທະຫານກາດີຣອບໄດ້, ທະຫານຢູເຄຣນກໍບໍ່ມີປານີເລີຍ, ໄມ່ໄດ້ປານີເລີຍນະ. ທະຫານຢູເຄຣນຈັດການໃຫ້ພວກຫຍັງ? ທະຫານຢູເຄຣນໃຫ້ທະຫານນັ້ນ ແຕ່ກ່ອນເຂົາຮ້ອງກອງພັນພິເສດ ອັນອາຊອບຫັ້ນນະ, ກອງພັນອາຊອບນະ ເປັນຄູ່ປັບກັນກັບບັກກາດີຣອບ. ກອງພັນອາຊອບສ້າງຂຶ້ນມາເຕີບໃຫຍ່ຂຶ້ນມາເລື້ອຍໆ, ຈັດການກັບທະຫານກາດີຣອບ, ກອງພັນອາຊອບ, ອາຊອບສະຕານ ດຽວນີ້ເຂົ້າໄປຢູ່ໃນມາຣິໂຕໂປນ, ເຂົ້າໄປຢູ່ໃນໄຄຣເມຍ, ເຂົ້າໄປຢູ່ໃນຊາໂປຣິເຊຍ, ເຂົ້າໄປຢູ່ໃນລູຮານສ ກຳລັງຕີເຂົ້າໄປ, ບຣຽນສຍຶດໄປແລ້ວວານນີ້, ຢູເຄຣນຍຶດແລ້ວ. ບັກໂປຕີນສັ່ງທະຫານຖອຍ 80,000 ຄົນອອກຈາກແນວໜ້າ, ຖ້າບໍ່ອອກຕາຍ. ຕ້ອງອອກຈາກເຄີເຊີນ, ຕ້ອງປະດອນນັ້ນ, ດອນນັ້ນກວ້າງປະມານ 10 ກິໂລແມັດ, ຍາວປະມານ 40 ກິໂລແມັດ, ດອນໃນກາງທະເລ, ໃນປາກແມ່ນ້ຳ, ໃນອ່າວແມ່ນ້ຳ. ທະຫານຣັດເຊຍຕ້ອງຖອຍອອກໄປ. ດອນໂຕນັ້ນເປັນຫາດຊາຍທີ່ຫຼິ້ນນ້ຳສະອາດ ແລະກໍເປັນຫາດຊາຍທີ່ຂາວຈັ້ວະ, ເປັນປລາຊ ເຂົາຮ້ອງບີຊ. ຣັດເຊຍໄປພັກຜ່ອນຢູ່ທີ່ນັ້ນ, ເອົາທະຫານໄປຢູ່ທີ່ນັ້ນ, ຄອບຄົວທະຫານໄປທີ່ນັ້ນ. ແຕ່ຕອນນີ້ຖອນອອກໄປແລ້ວ 80,000 ຄົນ, ຖອນຂ້າມໄປໂກສນາໄກບໍ ອີ່ຫຍັງ ຂ້າມໄປຢູ່ເມືອງຂອງຣັດເຊຍພຸ້ນແຫຼະ, ຂ້າມໄປຢູ່ຟາກແມ່ນ້ຳເບື້ອງນັ້ນ, ຂ້າມໄປຢູ່ບ່ອນວ່າຂົວໄຄຣເມຍ ຂົວເຄິຊນະ, ຂ້າມໄປຢູ່ພຸ້ນ. ນີ້ແຫຼະພີ່ນ້ອງ, ມັນໜີໄປແລ້ວ, ມັນຢູ່ບໍ່ໄດ້ແລ້ວ. ເຮືອແຟຣີກໍຖືກລົ້ມເບິດແລ້ວ, ສາມລຳລົ້ມເບິດແລ້ວ, ຂົວສາມແຫ່ງກໍຕັດເບິດແລ້ວ, ຂົວເຄິດກໍໄປບໍ່ໄດ້ແລ້ວ, ລົດໄຟຖືກທຳລາຍແລ້ວ. ນີ້ຄືຄວາມຈິງ. ແຕ່ວ່າບັກອັນໂຕນລາຍງານບັດຕ່າງໃດ໋, ບັກອັນໂຕນລາຍງານ ມັນຕົວະໃດ໋. ບັກອັນໂຕນລາຍງານແບບລູກສອນເຈວາລິນ fire and forget, finish the job. ແມ່ນ ເຣເນເວົ້າຖືກ. ເຈວາລິນໄປຄືກັນ, ບິນຕວດໄປແລ້ວບໍ່ມີກັບ, ບໍ່ມີຢຸດ, ທຳລາຍຢ່າງດຽວ. ບຶ້ມ! ຊັດລົງທາງເທິງພຸ້ນ ສັກລົງ ຝາກະໂປງເພີກວາບ ທະຫານຣັດເຊຍພູພາງລ່າງຂຶ້ນມາ ຫງາຍທ້ອງແປງແຫຼງ ຫງາຍທ້ອງກິນນ້ຳໝອກເລີຍນະ. ໂອ້ ຂ້າພະເຈົ້າເບິ່ງທະຫານຣັດເຊຍນີ້ນະ ມັນຫງາຍຄາງກິນນ້ຳໝອກນີ້ນະ ມັນສະໃຈຂ້າພະເຈົ້າໄດ໋ພີ່ນ້ອງ. ທຳມະດາຂ້າພະເຈົ້າບໍ່ເຄີຍເປັນແບບນີ້ ບໍ່ເຄີຍຮູ້ສຶກແບບນີ້ ແຕ່ວ່າກັບຣັດເຊຍນີ້ ຈັກເປັນຫຍັງຂ້າພະເຈົ້ານີ້ນະ ສະໃຈໄດ໋ພີ່ນ້ອງ. ສະໃຈເດ້. ຕໍ່ໄປຂ້າພະເຈົ້າຊິສະໃຈໃຫ້ບັກຈີນນີ້ແຫຼະ ບັກຕາຫິບນີ້ນະ. ສາທຸແມ່ ເກີດທະແມ່ ຂ້າພະເຈົ້າຊິໄດ້ສະໃຈບັກຕາຫິບຕາຍລົງທະເລນີ້ນະ. ໄຕ້ຫວັນເຂົາຕຽມພ້ອມ, ຍີ່ປຸ່ນຕຽມພ້ອມ, ຟີລິບປິນຕຽມພ້ອມ, ອາເມລິກາຕຽມພ້ອມ, ໂລກຕຽມພ້ອມ. ຮະ? ທາງຢູໂຣບນັ້ນປ່ອຍພວກເຢຍລະມັນຈັດການກັບຣັດເຊຍ, ອາເມລິກາຈັດການທາງເອເຊຍ. ປາດໂທ້ ຄືຊິມ່ວນເນາະສຸເຈົ້າ. ພວກເຈົ້າຊິບໍ່ມ່ວນນຳຂ້ອຍບໍ່? ຫື? ສາທຸເດີ ໄວໆເດີ ຊິໄດ້ເຫັນປະເທດລາວປ່ຽນແປງ. ຊິໄດ້ເຫັນປະເທດລາວຫຼຸດພົ້ນອອກຈາກມືໂຈນມືມານ, ຈະໄດ້ເຫັນປະເທດລາວຫຼຸດອອກຈາກພວກລາວແດງນີ້ນະ. ນະ ໄຟໄໝ້ປ່າຊິໄດ້ເຫັນໜ້າໜູ. ບັກທອງລຸນ ມຶງຊິໄປຢູ່ໃສ? ຕອນນັ້ນມຶງຊິປະມານ 80 ບັກທອງລຸນ. ພີ່ນ້ອງເດີ ທອງລຸນມອບໃຫ້ຂ້າພະເຈົ້າເດີ. ຄັນຮອດເວລານັ້ນມອບທອງລຸນໃຫ້ຂ້າພະເຈົ້າເດີ, ຂ້າພະເຈົ້າບໍ່ເຮັດຫຍັງດອກ. ຊິພາລາວໄປລອຍນ້ຳ ໄປລອຍເຂື່ອນນ້ຳງື່ມໄດ໋, ຊິພາທອງລຸນໄປລອຍເຂື່ອນນ້ຳງື່ມ, ຊິພາໄປງົມຫອຍ, ຊິພາໄປຫາປາເຂື່ອນນ້ຳງື່ມໄດ໋ ທອງລຸນເອີຍ, ລໍຖ້າເຮົາເດີ. ຮອດຕອນນັ້ນນະ ບັກທອງລຸນ ມຶງ 80 ຕອນມຶງອາຍຸ 80 ນັ້ນແຫຼະ ຄົບຮອບພັນສາທີ່ເລວຮ້າຍທີ່ສຸດຂອງບັ້ນປາຍຊີວິດມຶງເດີ ທອງລຸນເດີ. ຄັນຊິຍອມກໍຍອມຊະ, ຄັນຊິປ່ຽນກໍປ່ຽນຊະ, ຄັນຊິເຊົາກໍເຊົາຊະຕອນນີ້. ມີເວລາຢູ່, ມີເວລາລົມກັນເນາະ ທອງລຸນເນາະ. ຍອມຈຳນົນຊະ, ເຊົາຊະ, ຮັບຄວາມຈິງຊະວ່າໄປບໍ່ໄດ້, ໄປບໍ່ລອດ, ໄດ້ເຮັດກະທຳແກ່ບ້ານແກ່ເມືອງແບບນີ້. ຖ້າບໍ່ຍອມນັ້ນ ເຮົາຊິພາໂຕໄປລອຍນ້ຳຢູ່ຫັ້ນແຫຼະ. ຊິໃຫ້ໂຕທໍລະມານທີ່ສຸດເນາະ. ຂໍເດີ ອາມິໂກະເດີ, ລຸງຂໍເດີ, ຂໍບັກທອງລຸນນີ້ນະ, ຂໍພິເສດແຫຼະ. ຂໍພິເສດ, ຂໍບັກທອງລຸນນີ້ນະ. ລູກໃພ້ມັນມອບໃຫ້ໃຜ? ໂອ້ ໃຜຊິເອົາກໍເອົາລູກໃພ້ມັນນະ. ແທນເອີຍ, ຂ້ອຍບໍ່ເອົາດອກລູກໃພ້, ຂ້ອຍຊິເອົາແຕ່ທອງລຸນ. ລູກໃພ້ມັນນັ້ນມອບໃຫ້ພວກຊາວໜຸ່ມ. ມອບໃຫ້ພວກຫິວ. ມອບໃຫ້ລູກໃພ້ມັນ. ຂ້າພະເຈົ້າຊິເອົາແຕ່ທອງລຸນເທົ່ານັ້ນແຫຼະ. ຊິພາລາວໄປລອຍນ້ຳ, ໃຫ້ລາວໄປຮຽນລອຍນ້ຳໜ້ອຍໜຶ່ງ. ລູກສາວທອງລຸນນັ້ນນະບໍ່ແມ່ນຫຍັງ. ຊິຖາມວ່າຢາກໄປໃສ ຊິຖາມເອົາ. ຄັນຊິປ່ຽນກະລູກສາວທອງລຸນນະ ຕອນນີ້ໄດ້ຍິນຢູ່ບໍ່? ຢ່າງນ້ອຍເຈົ້າກໍຕ້ອງບອກພໍ່ເຈົ້າສາ, ປ່ຽນຊະອີ່ຫຼ້າເອີຍ. ຂ້ອຍບໍ່ໂທດເຈົ້າດອກ ເພາະວ່າເຈົ້າບໍ່ໄດ້ເຮັດຄວາມຜິດ. ລູກສາວທອງລຸນນີ້ຂ້ອຍຍັງອະໄພໄດ້ຢູ່ເດ້. ບາງທີກໍຊິງາມຢູ່ເດ້. ແລ້ວຂ້ອຍຊິບອກລູກສາວທອງລຸນນີ້ ບິດຫູພໍ່ເຈົ້າຊະ, ພໍ່ເຈົ້າເຖົ້າຫຼາຍແລ້ວ ຫຼົງທີບຫຼົງທາງແລ້ວ ບິດຫູຊະ. ບອກແມ່ເຈົ້າບິດຫູ, ຢຸດ ທອງລຸນ ຢຸດ, ມຶງຢຸດດຽວນີ້ ບອກຊິ. ບອກແມ່ເດີ ໃຫ້ຢຸດຊະ, ຄັນຊັ້ນຊິເປັນເວນເປັນກຳ, 50 ປີເຈົ້າສ້າງເວນສ້າງກຳມາອີ່ພໍ່. ໃຫ້ລູກສາວເດີຈັດການເດີ. ລູກສາວທອງລຸນປ່ຽນເດີ ຄັນຊັ້ນນະ, ຄັນຊັ້ນເຈົ້າຊິໄດ້ຊົດໃຊ້ກຳບັດພໍ່ເຈົ້າຕາຍເດ້. ພໍ່ເຈົ້າຕາຍແລ້ວບໍ່ສາມາດຊ່ອຍເຈົ້າໄດ້ເດ້, ແຕ່ຊົດໃຊ້ກຳເດ້. ລຸງສຸນທະລາກໍບໍ່ຢາກໃສ່ໂທດໃສ່ກຳຫຍັງດອກ, ແຕ່ວ່າເທວະດາພຸ້ນຊິໃສ່ໂທດໃສ່ກຳເຈົ້າ. ຊັບສິນທີ່ເຈົ້າມີນັ້ນຊິຖືກຍຶດເບິດ. ດຽວນີ້ນະ ຄັນເຈົ້າຢາກໃຊ້ເງິນຫັ້ນນະ ໄປບອກວ່າປະຕິຮູບການເມືອງ, ປ່ຽນແປງການປົກຄອງ, ເປີດປະເທດ, ຍອມຮັບຄວາມຈິງ ແບບໂປແລນ, ແບບເຊັກໂກສະໂລວາເກຍ, ແບບຣູມາເນຍ, ແບບຮັງກາເຣຍເດີ. ໄປປ່ຽນແບບຢູໂຣບປ່ຽນເດີ, ບໍ່ໄດ້ເສຍເລືອດເສຍເນື້ອ. ບໍ່ໄດ້ເສຍເລືອດເສຍເນື້ອ. ປ່ຽນຊະ. ລູກຫຼານນັ້ນໂຕບັງຄັບໃຫ້ເຂົາປ່ຽນ. ພໍ່ແມ່ທີ່ເຖົ້າແກ່ແລ້ວ ທີ່ບ້າບິນນຳລະບອບການປົກຄອງນັ້ນ ເຊົາຊະ. ນັ້ນນະ ມາຮອດນີ້ ຂ້າພະເຈົ້າໄດ້ເວົ້າຄວາມຈິງຫຼາຍຢ່າງ, ແຕ່ເລື່ອງເອເຊຍບໍ່ທັນເວົ້າ. ເລື່ອງເອເຊຍເອົາໄວ້ມື້ອື່ນເນາະ. ເລື່ອງເອເຊຍນັ້ນໄວທີ່ສຸດ, ໃນໄວໆທີ່ສຸດ. ສຳລັບຄິວບານັ້ນ ອາດຈະຍອມຈຳນົນພາຍໃນເດືອນນີ້ເດືອນໜ້ານີ້ແຫຼະ, ອາດຈະຍອມຈຳນົນແລ້ວ. ບໍ່ມີທາງເລືອກ, ບໍ່ມີທາງໄປ. ຂ້າພະເຈົ້າຊິໄດ້ໄປທ່ຽວຄິວບາຢູ່ດອກ. ຖ້າວ່າມັນປ່ຽນມື້ອື່ນມື້ຮືນີ້, ຂ້າພະເຈົ້າຊື້ປີ້ຍົນໄປນອນຕາກອາກາດຢູ່ຄິວບາໂລດ. ຖ້າຟັງ, ຖ້າຟັງ, ມັນຈະເປັນບ່ອນບີດທີ່ຂ້າພະເຈົ້າໄປທ່ຽວຄັ້ງທຳອິດຢູ່ໃນຄິວບາ. ແຕ່ຕອນນີ້ໃຫ້ເງິນເທົ່າໃດຂ້າພະເຈົ້າກໍບໍ່ໄປ, ເຂົາຊື້ປີ້ຍົນໃຫ້ຂ້າພະເຈົ້າກໍບໍ່ໄປ. ເຂົາຊື້ປີ້ຍົນໃຫ້ຫຼາຍເທື່ອ, ຂ້າພະເຈົ້າບໍ່ໄປ, ຂ້າພະເຈົ້າປະຕິເສດບໍ່ໄປຄິວບາ. ແຕ່ຖ້າວ່າປ່ຽນນະ ຂ້າພະເຈົ້າຊິໄປ. ໄປຢາມຄິວບາເນາະ. ໂອເຄ, ມື້ນີ້ຂໍລາພາຈາກເທົ່ານີ້. ແລ້ວໄປຄິດພິຈາລະນາເດີລູກຫຼານເດີ, ຊ່ອຍກັນເດີ, ຄົນລະໄມ້ຄົນລະມື, ຄົນລະຫົວໃຈ, ຄົນລະໜຶ່ງເຫື່ອໜຶ່ງແຮງ, ຄົນລະປັນຍາເດີ, ໃຫ້ຮ່ວມຈິດຮ່ວມໃຈກັນເດີ. ສົງຄາມໂລກມາມື້ໃດ ເປັນຂອງເຮົາມື້ນັ້ນ. ຕົບກະແຕ້ຫູບັກທອງລຸນໄດ້ມື້ນັ້ນແຫຼະ, ບໍ່ໄດ້ຍາກ. ເວນກຳຊິຕາມສະໜອງບັກທອງລຸນຕອນນັ້ນແຫຼະ. ຂໍລາພາຈາກເທົ່ານີ້, ພົບກັນໃໝ່ໃນມື້ອື່ນ. ບາຍບາຍ, ລາຕີສະຫວັດ, good night, bonne nuit. ໂຊກດີເບິດທຸກຄົນເດີ. ໃຫ້ໂຊກໃຫ້ລາບ, ໃຫ້ສົມຄວາມປາກຄວາມເວົ້າເດີລູກຫຼານເດີ. ໃຫ້ສົມພອນປາກເບິດທຸກຄົນເດີ. ໄຟຟ້າບໍ່ມີບໍ? ຂອງລຸງມີໄຟຟ້າ. ຫາກໍບໍ່ແມ່ນບໍ່ມີໄຟຟ້າ, ກ່ອນມັນມີບັນຫາຕອນທຳອິດນັ້ນ ແມ່ນຫຼານຊາຍໄປຖອດສາຍໄຟ, ເພິ່ນຊິສຽບຄອມພິວເຕີເພິ່ນບໍ ຫຼືຊິສຽບຫຍັງກໍບໍ່ຮູ້ແຫຼະ, ສຽບເກມເພິ່ນ, ໄປຖອດຜິດສາຍ, ໄປຖອດຂອງພໍ່ເຖົ້າ. ໄປເບິດ ໄປເບິດ, ຂໍໂທດຂໍອະໄພຫຼາຍໆເດີ. ລາຕີສະຫວັດ, ບາຍບາຍທຸກຄົນ. ໄປຟັງເພງຕໍ່ເນາະ.